ສະບາຍດີທຸກຄົນ ແລະ ໃນເມື່ອບໍ່ດົນມານີ້ ນ້ອງນ້ຳເອງໄດ້ມີໂອກາດເຂົ້າຮ່ວມງານ Young Mind Camp 2026 ແລະ Young Mind Camp 2026 ແມ່ນກິດຈະກຳຄ້າຍເຍົາວະຊົນໄວໜຸ່ມລະດັບພາກພື້ນ ທີ່ຫາກໍຈັດຂຶ້ນຢູ່ເມືອງດານັງ ສສ ຫວຽດນາມ ເປັນເວລາ 4 ມື້ ເລີ່ມຕັ້ງແຕ່ວັນທີ 22 ຫາ 26 ມິຖຸນາ ປີ 2026 ທີ່ຜ່ານມານີ້ເອງ. ງານນີ້ເປັນເຈົ້າພາບໂດຍອົງການສຸພານິມິດສາກົນປະຈຳຫວຽດນາມ, ເຊິ່ງເປັນເວທີທີ່ເປີດໂອກາດໃຫ້ຊາວໜຸ່ມໄດ້ຮ່ວມກັນຄິດ ແລະ ອອກແບບທາງອອກໃຫ້ກັບບັນຫາສຳຄັນຕ່າງໆໃນຊຸມຊົນຂອງພວກເຂົາ, ໂດຍມີຕົວແທນທັງໝົດເຈັດປະເທດ. ພາຍໃນງານ, ນ້ອງນ້ຳໄດ້ມີໂອກາດຮູ້ຈັກກັບໝູ່ເພື່ອນຫຼາຍໆຄົນທີ່ມາຈາກເຈັດປະເທດ ຄື ກຳປູເຈຍ, ຈີນ, ມົງໂກເລຍ, ມຽນມາ, ໄທ ແລະ ຫວຽດນາມ. ນ້ອງນ້ຳກໍຮູ້ສຶກເປັນກຽດຢ່າງຍິ່ງທີ່ໄດ້ຮັບໂອກາດເປັນຕົວແທນຂອງປະເທດລາວເຮົາໃນງານຄັ້ງນີ້ນຳ. ກໍຖືວ່າຕ່າງຄົນຕ່າງພາສາທີ່ມີເປົ້າໝາຍ ແລະ ອຸດົມການດຽວກັນ. ຈາກການທີ່ໄດ້ເຂົ້າຮ່ວມເຮັດກິດຈະກຳ Young Mind Camp ໃນຄັ້ງນີ້, ນ້ອງນ້ຳໄດ້ຮຽນຮູ້ສິ່ງໃໝ່ໆຫຼາຍຢ່າງ ແລະ ໄດ້ມີສ່ວນຮ່ວມຢ່າງເຕັມທີ່ຜ່ານການແຕ້ມຮູບ, ການເລົ່າເລື່ອງ, ການເຮັດກິດຈະກຳເປັນທີມ ແລະ ກິດຈະກຳອື່ນໆອີກ. ນ້ອງນ້ຳຮູ້ສຶກມ່ວນ ແລະ ເອັນຈອຍຫຼາຍ. ນອກເໜືອຈາກການໄດ້ຮັບປະສົບການມິດຕະພາບແລ້ວ, ນ້ອງນ້ຳຍັງມີແນວຄິດ ແລະ ມຸມມອງໃໝ່ໆ ແລະ ຄວາມຕື່ນຕົວໃນການເປັນເຈົ້າການ ກ່ຽວກັບບັນຫາສະພາບອາກາດ, ຄວາມເຫຼື້ອມລ້ຳໃນສັງຄົມ ແລະ ການໃຊ້ຊີວິດໃນຍຸກແຫ່ງ AI. ຂໍຂອບໃຈ Young Mind Camp ແລະ ອົງການສຸພານິມິດສາກົນ ທີ່ໄດ້ມອບໂອກາດໃຫ້ນ້ອງນ້ຳໃນຄັ້ງນີ້ດ້ວຍ. ຂໍຂອບໃຈ.